ສູນກາງສະຫະພັນກຳມະບານລາວ ໄດ້ມີການຈັດຂະບວນການແຂ່ງຂັນກິລາເປຕັງ ຊິງຂັນປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ນັ້ນກໍຄືທີ 1 ກຸມພາ 1956 ຫາ 1 ກຸມພາ 2026 ນີ້. ຂະບວນການແຂ່ງຂັນກິລາໄດ້ຈັດຂຶ້ນໃນວັນທີ 23 ມັງກອນ 2026 ທີ່ສູນກາງສະຫະພັນກຳມະບານລາວ ເປັນການເຂົ້າຮ່ວມຂອງທ່ານ ວິໄລ ວົງຄະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີບັນດາຄະນະພັກຄະນະກົມ, ຄະນະປະທານສະຫະພັນກຳມະບານກະຊວງອົງການນະຄອນຫຼວງວຽງຈັນ, ກຳມະບານຮາກຖານ ພ້ອມດ້ວຍສະມາຊິກກຳມະບານເຂົ້າຮ່ວມ. ທ່ານ ວິໄລ ວົງຄະເສີມ ໄດ້ກ່າວວ່າ ການຈັດຂະບວນການແຂ່ງຂັນກິລາໃນຄັ້ງນີ້ ແມ່ນເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ ສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ໃຫ້ມີຄວາມໝາຍຄວາມສຳຄັນ ແລະ ເປັນການສ້າງຄວາມສາມັກຄີເຊິ່ງກັນແລະກັນ. ສະບາຍດີບັນດາທ່ານ, ສະນັ້ນຂ້າພະເຈົ້າຂໍຕາງໜ້າໃຫ້ສູນກາງສະຫະພັນກຳມະບານລາວ ຂໍຍິນດີຕ້ອນຮັບບັນດາທ່ານທີ່ເຂົ້າຮ່ວມກິດຈະກຳກິລາເປຕັງ ເພື່ອສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ສະນັ້ນປີນີ້ ປີ 2026 ນີ້ເປັນປີໜຶ່ງທີ່ມີຄວາມໝາຍຄວາມສຳຄັນ ເນື່ອງໃນໂອກາດທີ່ພວກເຮົາກຳລັງກະກຽມສະເຫຼີມສະຫຼອງວັນສ້າງຕັ້ງກຳມະບານລາວ ກໍຄືວັນທີ 1 ກຸມພາ ປີ 1956 ຫາວັນທີ 1 ກຸມພາ ປີ 2026 ຖືວ່າຄົບຮອບ 70 ປີເນາະ. ສະນັ້ນ ຂະບວນການສະເຫຼີມສະຫຼອງນີ້ ພວກເຮົາກໍມີຫຼາຍກິດຈະກຳເນາະ ເປັນຕົ້ນ ພວກເຮົາກໍໄດ້ຈັດກິດຈະກຳແຂ່ງຂັນກິລາກອຟ ໂດຍແມ່ນຊິງຂັນຂອງທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ພວກເຮົາກໍໄດ້ສຳເລັດໄປໃນວັນທີ 17 ທີ່ຜ່ານມານີ້ ແລະ ມື້ວານນີ້ພວກເຮົາກໍໄດ້ເປີດກິດຈະກຳບໍລິຈາກເລືອດເນາະ ມາຮອດມື້ນີ້ກໍຍັງດຳເນີນກິດຈະກຳບໍລິຈາກເລືອດຢູ່ ແລ້ວກໍກິດຈະກຳການວາງສະແດງຜະລິດຕະພັນ ສິນຄ້າ ຫຼືວ່າສີມືແຮງງານຂອງຜູ້ອອກແຮງງານຂອງລາວບັນດາເຜົ່າໃນຂອບເຂດທົ່ວປະເທດໂດຍລວມ, ໂດຍສະເພາະມື້ນີ້ພວກເຮົາກໍຈັດຢູ່ສຳນັກງານສູນກາງສະຫະພັນກຳມະບານລາວພວກເຮົາ ແລະ ມື້ນີ້ພວກເຮົາໄດ້ຈັດກິດຈະກຳແຂ່ງຂັນກິລາເປຕັງ ຊິງຂັນທ່ານປະທານສູນກາງສະຫະພັນກຳມະບານລາວພວກເຮົາ ເພື່ອຄຳນັບຮັບຕ້ອນວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ທີ່ຈະໝູນວຽນມາໃນອີກວາລະໜຶ່ງ. ສະນັ້ນ ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈ ທີ່ບັນດາທ່ານ ບັນດາຜູ້ຊົມ ກໍຄືນັກກິລາ ກໍຄືສະມາຊິກກຳມະບານ ກຳມະກອນ ຜູ້ອອກແຮງງານລາວໃນຂອບເຂດທົ່ວປະເທດ ທີ່ໃຫ້ການສະໜັບສະໜູນກຳມະບານລາວຕະຫຼອດມາ. ພ້ອມດຽວກັນ ພິເສດກໍຂໍສະແດງຄວາມຂອບໃຈ ຮູ້ບຸນຄຸນການນຳພັກລັດເນາະ ທຸກຂັ້ນທີ່ໃຫ້ການສະໜັບສະໜູນ ໃຫ້ການຊີ້ນຳ ໃຫ້ຄວາມສະດວກແກ່ງານສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີໃນຄັ້ງນີ້ ດ້ວຍບັນຍາກາດທີ່ຟົດຟື້ນ. ແຕ່ພວກເຮົາຈຸດປະສົງກໍເພື່ອເຕົ້າໂຮມເນາະ ຄວາມສາມັກຄີຮັກແພງລະຫວ່າງສະມາຊິກກຳມະບານ ກຳມະກອນ ຜູ້ອອກແຮງງານລາວໃນຂອບເຂດທົ່ວປະເທດ ໃຫ້ແໜ້ນແຟ້ນຍິ່ງຂຶ້ນນະ. ສະນັ້ນ ທ້າຍນີ້ ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະພັກຄະນະນຳສູນກາງສະຫະພັນກຳມະບານລາວ ຄືໃນນາມສ່ວນຕົວ ກໍຂໍສະແດງຄວາມຂອບໃຈ ອົກຂອບໃຈ ແລະ ອວຍພອນໄຊອັນປະເສີດມາຍັງທຸກທ່ານທີ່ເຂົ້າຮ່ວມກິດຈະກຳແຂ່ງຂັນກິລາເປຕັງໃນຄັ້ງນີ້ ຈົ່ງມີສຸຂະພາບເຂັ້ມແຂງ ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ພິເສດກໍຂໍອວຍພອນໄຊອັນປະເສີດມາຍັງການນຳພັກລັດທຸກຂັ້ນ ແລະ ກໍບັນດາສະມາຊິກກຳມະບານ ກຳມະກອນ ຜູ້ອອກແຮງງານລາວທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ. ຂໍຂອບໃຈ. ການແຂ່ງຂັນໃນຄັ້ງນີ້ມີ 30 ກວ່າພາກສ່ວນເຂົ້າຮ່ວມ, ໂດຍເປັນການແຂ່ງຂັນປະເພດປະສົມຍິງຊາຍ ແລະ ໄດ້ດຳເນີນການແຂ່ງຂັນ 1 ວັນເຕັມ. ພາຍໃນງານຍັງມີການວາງສະແດງ ແລະ ຂາຍສິນຄ້າ, ກິດຈະກຳບໍລິຈາກເລືອດຕື່ມອີກ.